ໂອ້ ຕອນນີ້ມາຮອດເຮືອນຂອງນ້ອງໃຈແລ້ວເນາະ. ໂອ້ຍ ມື້ນີ້ມາຫຼິ້ນນຳເນາະ ມາຖາມຂ່າວຊື່ໆ ເປັນຕຳ ອັນເອີ້ນວ່າຕຳເຂົ້າປຽກເນາະ. ເມື່ອກີ້ນີ້ພໍດີນ້ອງເຂົາເຈົ້າກໍໄປຊື້ເນາະ ພໍດີວິດກັນເນາະ ພໍດີເຮົາຊື້ມາແລ້ວ ແລ້ວນ້ອງເຂົາເຈົ້າກຳລັງຈະໄປຊື້ ພໍດີໄປມາ. ມີນ້ອງໃຈ ແລ້ວກໍແມ່ເນາະ ແລ້ວກໍນ້ອງອີກຜູ້ໜຶ່ງຢູ່ເຮືອນ ບໍ່ໄດ້ໄປໃສ. ເອົ້າ ໃຈ ມາກິນຢູ່ພີ້ນະ ມັນຢູ່ນອກນີ້ແຫຼະເນາະ. ໂອ້ ເອົາອັນຕົວນ້ອງຊື້ຫັ້ນກໍເອົາມາກິນນຳກັນເລີຍ ໃຫ້ມັນໄດ້. ພໍດີອ້າຍຊື້ມາຫຼາຍ ໄປຈົນນ້ອງໄປເນາະ ວິດກັນຢູ່ທາງນີ້ ໃຫ້ນ້ອງຍ່າງໄປເລີຍ. ໄປເຮັດວຽກຈັກມື້? ຫ້າມື້ເນາະ. ໄປເຮັດວຽກອັນ ເພິ່ນເອົາໄປປູກອັນໝາກແຕງໂມເນາະ ເປັນສວນໝາກແຕງໂມເນາະ ເຈົ້າມາເຮັດຢູ່ລາວເຮົານັ້ນເນາະ ໄປຫາກມາ. ບໍ່ຮູ້ນ້ອງໃຈດຽວນີ້ແບບຜອມລົງເນາະ ຈ່ອຍລົງໜ້ອຍໜຶ່ງເນາະ. ບໍ່ແມ່ນຈ່ອຍລົງໜ້ອຍໜຶ່ງ ຈ່ອຍຫຼາຍ. ນ້ຳໜັກໄດ້ຈັກໂລແລ້ວຕອນນີ້ ຊັ່ງແລ້ວບໍ່? ອໍ ເບິ່ງ ຈ່ອຍ. ມາ ເອົາ ຊິກະ ເອົາມາ ໜໍ່ຢູ່ນອກນີ້ແຫຼະ ມາກິນນຳກັນຢູ່ນອກພີ້ນະເນາະ. ເອົາກິນຢູ່ນອກພີ້ບໍ? ອາກາດມື້ນີ້ອາກາດພັດ ອາກາດດີຢູ່ເນາະ ແດດ ກໍຖືວ່າເປັນເວລາດົນເຕີບເນາະ ທີ່ບໍ່ໄດ້ມາຫຼິ້ນນຳນ້ອງພຸ້ນເນາະ ມາຫຼິ້ນນຳນ້ອງໃຈເດ້. ຊ່ວງດົນໆກໍມາເທື່ອໜຶ່ງ ແຕ່ວ່ານ້ອງເຂົາເຈົ້າກໍໄປເຮັດວຽກແດ່ເນາະ ຊ່ວງແລ້ວນີ້ກໍໄປເຮັດວຽກ ໄປຫາເງິນ ມາກໍບໍ່ເຈີນ້ອງເນາະ. ມື້ນີ້ກໍຖືວ່າເຂົາເຈົ້າກໍບໍ່ໄດ້ໄປໃສ ຢູ່ເຮືອນ ກັບແຕ່ວຽກແລ້ວຕອນນີ້ກໍ. ອັນ ກິນກັບເຂົ້າເລີຍເນາະ. ອັນນີ້ເປັນນ້ອງໃຈເຂົາກໍຊື້ເຂົ້າປຽກຄືກັນ ເນາະ ຄິດວ່າເປັນເຂົ້າຕຳໝີ່ ແຕ່ວ່າຕຳເຂົ້າປຽກເນາະ. ມື້ນີ້ກໍຖືວ່າມາຊື້ຕຳ ແລ້ວກໍຊື້ຂະໜົມໃຫ້ຫຼານນ້ອຍເນາະ ຜູ້ນ້ອຍນີ້ ຊື່ ອັນນີ້ນ້ອງຄ້າຍໆຄືກັນຊື່ເນາະ ຜູ້ໜຶ່ງຊື່ໃຈ ຜູ້ໜຶ່ງຊື່ໃຈ ໃຈເນາະ. ອັນນີ້ສຽງສູງສຽງຕ່ຳ. ເອົາໆ ມາ ນ້ອງນີ້ ໂອ້ ນ້ອງອີກຜູ້ໜຶ່ງເນາະ ເມື່ອກີ້ນີ້ ນ້ອງກໍມານັ່ງ ນັ່ງທາງໃດ? ນັ່ງທາງນີ້ບໍ່? ໂອ້ ຕົງນີ້ມາກິນຫຼາຍແທ້. ມາ ເນຍ ເຍົາ ເອົາ ເຍົາ ເຍົານີ້ແຫຼະ ກໍເຍົາທາງນີ້. ໂອ້ ອັນ ຄັນວ່າຮູ້ວ່າຈະໄປຊື້ນີ້ນັ້ນແລ້ວ ອັນບໍ່ຮູ້ເດ້. ພໍດີ ໂອ້ ຢູ່ກັບໝູ່ ວ່າແດດຮ້ອນ ອ້າຍກໍຮູ້ສຶກວ່າ ຄືວ່າຢາກກິນຕຳ ກໍເລີຍວ່າຊື້ມາຝາກ. ໃຫ້ໝົດເດ້. ເນຍ ນອນເລີຍເນຍ. ນອນ ນອນ ນອນເຕົາ. ກິນກັບເຂົ້າເລີຍ ໜໍ່ກັບໝໍ. ໜໍ່ໝໍ ໜໍ່ໝໍ ໜໍ່ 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 ໜໍ່ຈີນນະ. ໜໍ່ ນີ້ ຕຳນີ້ ຕຳ ຕຳໝີ່ ຕຳໝີ່. ເອີ ເວົ້າຄືອັນຄົນລາວເຮົາເນາະ ຕຳໝີ່. ເອົາໃຈກິນເລີຍເດີ ກິນໃຫ້ຕຸ້ຍໆເດີ. ຊ່ວງນີ້ໂຕນ້ອງໃຈກໍຖືວ່າຜອມລົງເນາະ ພີ່ນ້ອງ ຜອມລົງ ຈ່ອຍລົງ. ແຕ່ກ່ອນຫັ້ນຕຸ້ຍ ດຽວນີ້ຈ່ອຍ. ບໍ່ສະບາຍບໍ່ ຫຼືວ່າເປັນ ແບບ ເປັນອີ່ຫຍັງບໍ່ ຫຼືວ່າຈັ່ງໃດ? ມັນຫາກຈ່ອຍລົງແບບນີ້ຊື່ໆ ແບບເປັນກິນເຂົ້າໜ້ອຍ. ໜໍ່ໝໍແມ່ໆ ເຫ ລອ? ໜໍ່ໝໍແມ່ໆ. ເອີ ໜໍແລ້ວກໍບອກວ່າຈ້າໜໍ. ຕໍ່ໄປກໍບໍ່ຕ້ອງໄປເຮັດວຽກເດີ ພັກຜ່ອນເນາະ ຢູ່ເຮືອນນີ້ແຫຼະ ຊອກເຮັດວຽກຢູ່ເຮືອນນີ້ກໍໄດ້. ແລ້ວ ເອົາກິນ ເອົາ ອັນນີ້ກໍຍັງມີ ອັນນີ້ໜໍ່ເຫລອ? ອັນນີ້ໜໍ່ເຫລອ? ອາ ໝໍກໍບໍ່ໄດ້ກັນເນາະ ນັ້ນກໍໄດ້ຊິເຕົາກ້ວຍມາ. ອັນນີ້ກໍແມ່ນຕຳເຂົ້າປຽກ ຕຳເຂົ້າປຽກຄືກັນເນາະ. ບໍ່ແມ່ນເຮົາໄປຊື້ບ່ອນອັນຮ້ານອ້າຍຊື່ຄືເກົ່າຫັ້ນຕິ ລາວກໍຕຳແຊບຢູ່ ອັນແມ່ເຖົ້າຄົນນັ້ນເນາະ. ຢ່າໄປອາຍອ້າຍເດ້ ອ້າຍກິນແລ້ວກໍມາແລ້ວກິນຕຳ ຊື້ຕຳຝາກ. ເປັນຈັ່ງໃດໄປເຮັດວຽກ ເມື່ອຍບໍ່? ເມື່ອຍເນາະ. ຄົນຈີນຮ້າຍບໍ່? ເຂົາກໍຮ້າຍເຮົາບໍ່? ເຂົາເຈົ້າກໍດ່າເຮົາບໍ່ ເວລາເຮົາເຮັດວຽກບໍ່ເປັນຫັ້ນນະ? ກໍບໍ່ດ່າເນາະ. ໄປເຮັດວຽກຈັກຄົນ? ຫຼາຍຄົນບໍ່? ຕອນນ້ອງໃຈໄປເຮັດວຽກລະແມ່ນອີ່ແມ່ບໍ່ໃຫ້ໄປ ຫຼືວ່າໃຈເອງຢາກໄປ? ອີ່ແມ່ເຮົາ ອີ່ແມ່ໃຫ້ໄປ. ໂອ້ ດຽວນີ້ ນ້ອງໃຈບໍ່ມີເງິນ ແຕ່ນ້ອງ ອີ່ແມ່ເຮົາ ນ້ອງໃຈໄປ. ເອີ ເອົາຕັກເລີຍ ຕັກໃສ່ຫັ້ນເລີຍ ໃສ່ບ່ວງ ຄົນໆເລີຍ ເອົາຕັກໃສ່ ເອີ ແບບນັ້ນໃສ່ເລີຍນະ. ມາ ຕັກໃຫ້ ຕັກຄືແບບ ເອົາ ນີ້ໆໆ ເອົາມາເລີຍ ບໍ່ອາຍດອກ. ເອີ ຈັບມາໃກ້ໆ ອ້າຍກໍກິນ ແຕ່ອ້າຍກໍບໍ່ໄດ້ກິນຫຼາຍ ອ້າຍ ເອີ ໂອ້ຍ ໂອ້ຍ ອ້າຍຮູ້ວ່ານ້ອງມັກກິນຕຳມື້ໜ້າ ເອົານີ້ຕື່ມໜ້ອຍໜຶ່ງ ເອົາກິນອັນນີ້ນີ້ ກິນຫຼາຍໆໂລດ. ເອີ ດົນໆບໍ່ໄດ້ກິນເດ້ ເອົາ ນີ້ ມັນຄືວ່າຕັກກິນນ້ອຍ ໆ ກິນນ້ອຍ ໆ ກິນແມ່ ໆ ນ້ອຍແມ່ ເອີ ນ້ອຍແມ່ເນາະ. ແລ້ວທາງນີ້ ອັນຫຼານນ້ອຍນີ້ກໍກິນເຂົ້າ ແລ້ວກໍໄປ ນ້ອງເພິ່ນກິນຢູ່ໃນເນາະ. ເອົາ ມື້ກີ້ນີ້ໄປຊື້ຢູ່ພຸ້ນນັ້ນຖືກ ອັນນີ້ 25,000 ເນາະ ກໍຖືວ່າຫຼາຍຢູ່ເດ້ເນາະ. ເຂົາຂາຍຢູ່ໃນອັນໝູ່ບ້ານນີ້ແຫຼະ ໝູ່ບ້ານຜາເຖົ້າ ຫຼາຍ ຕຳ ແລ້ວກໍຕຳແຊບເນາະ ຕຳແຊບຢູ່. ເອົາໃຫ້ນ້ອງກິນ. ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ໄດ້ມາຫຼິ້ນນຳ. ປົກກະຕິມາ ນ້ອງເພິ່ນບໍ່ຢູ່ ໄປເຮັດວຽກ ໄປໄດ້ຈັກມື້ ນ້ອງໃຈວ່າ? ຫ້າມື້ ຫ້າມື້ ຫ້າມື້. ໂອ້ ຫ້າມື້ນີ້ກໍ ເອີ ກິນເຂົ້າ ອາບນ້ຳ. ເອີ ອັນນີ້ກໍເອົາເຂົ້າ ເອົານ້ຳໃສ່ແລ້ວບໍ່ນີ້? ປາດໂທ້ ຄືວ່າແຊບແຮງເນາະ. ແຊບບໍ່? ກາ ກະເນາະ. ນີ້ເອົາບ່ວງຕັກ ມັນຈຶ່ງບໍ່ອັນຕົກ ອັນເທົ່ານັ້ນ. ຍັງອີ່ພໍ່ເນາະ ອີ່ພໍ່ບໍ່ຢູ່ເນາະ. ໂອ້ ເອົາໄປເບິ່ງຈຸງງົວ. ຊ່ວງນີ້ກໍເປັນຊ່ວງທີ່ເກັບກ່ຽວເຂົ້າກ່ຽວນ້ຳແລ້ວເນາະ. ຢູ່ທີ່ເຂດບ້ານຜາເຖົ້ານີ້ ເຂົາກ່ຽວເຂົ້າແລ້ວໝົດແລ້ວເນາະ. ຊ່ວງນີ້ເຂົາວ່າແລ້ວໝົດແລ້ວ. ປີນີ້ຄືວ່າໄວເນາະ ພີ່ນ້ອງ ໄວຂະໜາດນີ້ ໄດ້ກ່ຽວເຂົ້າ. ອັນນີ້ໄກ່ຢູ່ເຮືອນນີ້ບໍ່ແມ່? ໂອ້ ຫຼາຍໂຕຢູ່ນີ້ ເປັນໄກ່ອັນໂຕຜູ້ໝົດນະ. ໂອ້. ອັນນີ້ມັນຮອດດອກບໍ່? ເອີ ຮອດດອກເນາະ ຄືແບບລູກຊີ້ນ ລູກຊີ້ນຮອດດອກ. ມາຊື້ຢູ່ໃນເມືອງນີ້ໄດ້ໜ້ອຍ ໃນເມືອງນະ ແຕ່ວ່າຢູ່ຮ້ານອັນ ຢູ່ຮ້ານຢູ່ລຸ່ມຫັ້ນ ເປັນຮ້ານຢູ່ກາງບ້ານເນາະ ເນາະ ກໍໄດ້ຫຼາຍ 35 ພັນ ເປັນຕາກິນຢູ່. ກິນກັບເຂົ້າ. ໃຈ ເນາະ. ຕອນນີ້ນ້ອງຈ່ອຍສ່ຳນີ້ແຫຼະ ນ້ອງຢາກຕຸ້ຍບໍ່ ຫຼືຢາກຈ່ອຍກວ່ານີ້ອີກ ຫຼືວ່າຢາກເອົາແຕ່ສ່ຳນີ້? ຢາກຕຸ້ຍ. ຮູ້ສຶກວ່າຢາກຕຸ້ຍເນາະ. ຮູ້ສຶກວ່າຢາກຕຸ້ຍແລ້ວຕອນນີ້. ໂອ້. ຄືວ່າໃຈເຈັບບໍ່? ບໍ່ໄດ້ເຈັບອີ່ຫຍັງຕິ? ມັນທັງຈ່ອຍຊື່ໆ. ຮູ້ສຶກວ່ານ້ອງເພິ່ນຈ່ອຍຫຼາຍເດ້ເນາະ ພີ່ນ້ອງ ຈ່ອຍຫຼາຍ. ສຸດແລ້ວນີ້ມາຄືວ່າຕຸ້ຍໜ້ອຍໜຶ່ງເນາະ ພັດຈ່ອຍຫຼາຍ ພັດອັນ ມັນກໍບໍ່ດີນະເນາະພີ່ນ້ອງ ຈ່ອຍຫຼາຍພັດບໍ່ດີ. ເຮົາເຮັດວຽກຄືວ່າເມື່ອຍໄວເນາະ ຮູ້ສຶກເມື່ອຍໆແມ່ນບໍ່? ຍ່າງໄປຊື້ຕຳມານີ້ກໍຮູ້ສຶກວ່າຫາຍໃຈຟືດເນາະ ຫາຍໃຈເມື່ອຍເນາະ. ໂອ້ ແລ້ວກໍ ແຕ່ຫຸ່ນນ້ອຍຈັ່ງຊີ້ກໍພໍດີງາມໃຈເອີຍ. ເອີ ຕັກກິນໂລດ. ໂອ້ ໂອ້ ທາງນີ້ບໍ່ມີບ່ອນນັ່ງແລ້ວ ມັນຕົກແຕ່ນີ້. ເອີ ເອົານ້ຳໃສ່. ອີ່ມແລ້ວບໍ່? ນີ້ ໄປກິນນ້ຳ. ຍັງອີກຜູ້ນີ້ ຜູ້ນ້ອຍເນາະ ຜູ້ສຸດທ້າຍແລ້ວນີ້ນະ. ຈັກໜ້ອຍ ຕອນນີ້ໄດ້ຈັກປີແລ້ວແມ່? 3 ປີປາຍ. 3 ປີປາຍເນາະ. ສ່ຳນີ້ກໍຍັງອັນນັ້ນຢູ່ ຈັກໜ້ອຍປີໜ້າປີໃນໃຫ້ມັນໃຫຍ່ໝົດກໍຖືວ່າບໍ່ມີແລ້ວ ມີແຕ່ເປັນສາວໝົດແລ້ວ. ມື້ນີ້ພັດອາກາດດີເນາະພີ່ນ້ອງ ອາກາດດີ. ມື້ນີ້ພັດວ່າງເນາະ ໄດ້ມາຫຼິ້ນຫານ້ອງເພິ່ນແຕ່ຕອນສວຍນີ້. ເອົາຕັກໃສ່ເດ້ ໃຈເອີຍ ຕັກໃສ່ໂລດ ຖ້າກິນໝົດຫັ້ນນະ. ອີ່ແມ່ກໍຕັກຢູ່ນີ້ໃສ່. ອັນນີ້ອັນ ນ້ອງໃຈຊື້ຕິນີ້ ລອງຊີມເບິ່ງ ລົດຊາດຄືກັນບໍ່? ຄືກັນເນາະ. ໂອ້ ສະແດງວ່າລາວຕຳນີ້ ອັນນັ້ນຢູ່ເດ້ພີ່ນ້ອງເນາະ ລາວຕຳລົດຊາດອັນດຽວກັນເລີຍເນາະ ບໍ່ມີແບບວ່າຈະສົ້ມເກີນໄປ ແລ້ວກໍຈືດເກີນໄປ ພໍດີສົ້ມສ່ຳກັນ ລະຮູ້ກະເນາະ. ເທື່ອໜ້າຫັ້ນ ຄັນເຮົາຕຳເອງເປັນ ເຮົາຊື້ເສັ້ນຊື້ນີ້ມາຕຳ ມາຊື້ໄວ້ຫຼາຍຫັ້ນນະ ເຮົາມາຕຳເອງກິນກໍໄດ້ ຄັນເຮົາຕຳເປັນ. ໃຈກໍຕຳເປັນຢູ່ບໍ່ນີ້? ບໍ່ ບໍ່ເປັນ. ຄັນຮູ້ຕຳນະ ຊື້ມາໃຫ້. ເອົ້າ ອັນນີ້ ອັນຂອງນ້ອງເດ້ໝົດລະ. ລາວພັດເປັນຄົນຂີ້ອາຍເນາະ ມີນ້ອງຜູ້ໜຶ່ງລາວຂີ້ອາຍ. ນີ້ຕຳໜໍ່ຕາລະຫວາ? ໜໍ່ຕາລະມາເອົາຢູ່ພີ້ເດີນີ້. ມີແຕ່ຜູ້ດຽວນີ້ແຫຼະຢູ່ເຮືອນທີ່ຂີ້ອາຍ ເລື່ອງນັ້ນກໍຄືບໍ່ຂີ້ອາຍ. ນີ້ ອັນນີ້ຊື່ ແລ້ວຜູ້ໜຶ່ງຊື່ອີ່ຫຍັງວະ? ບໍ່ແມ່ນ ແມ່ນຜູ້ກາງຫັ້ນ ຜູ້ ນີ້ ບໍ່ແມ່ນ ອີກຜູ້ໜຶ່ງສ່ຳນີ້. ອອມມີ ອອມມີ. ຜູ້ໜຶ່ງຊື່ນີ ໄລ່ອັນແຕ່ໃຈລົງມາເນາະ ຊື່ໃຈ ຊື່ເຈົ້າ ແມ່ນບໍ່? ໃຈ ອັນເຈົ້າ ອາມີ ນີເນາະ ມີສີ່ຄົນພີ່ນ້ອງ ແຕ່ເປັນຜູ້ຍິງໝົດ ບໍ່ມີຜູ້ຊາຍ. ຈັກ ອີ່ແມ່ກໍຢາກໄດ້ຜູ້ຊາຍ ແຕ່ຕັງບໍ່ມີເນາະ. ແລ້ວອັນ ເຄີຍມີແບບວ່າພີ່ນ້ອງເຮົາເຄີຍເປັນບໍ່ ແບບນີ້ຫວາ? ແບບວ່າບາງເທື່ອບາງ ເກີດລູກເປັນຜູ້ຊາຍໝົດ ເກີດລູກເປັນຜູ້ຍິງໝົດກໍມີ ແບບນີ້ມີບໍ່? ແບບວ່າອັນ ຄືວ່າລຸ້ນ ຄືວ່າປູ່ຍ່າເຮົາແຕ່ກ່ອນຫັ້ນນະ ໜ້າຈະມີຢູ່ ເພາະວ່າມັນ ເອີ້ນວ່າມັນເປັນນຳເຊື້ອສາຍເຮົາມານີ້ນະ. ຄືບາງຄົນນີ້ ຄອບຄົວບາງຄົນນີ້ກໍເປັນຜູ້ຊາຍໝົດເນາະພີ່ນ້ອງ ຢາກໄດ້ຜູ້ຍິງກໍບໍ່ມີຜູ້ຍິງ ໄດ້ແຕ່ຜູ້ຊາຍໝົດ. ກໍຄືແນວນີ້ ມີຜູ້ຍິງໝົດ ຜູ້ຊາຍພັດບໍ່ມີເນາະ. ມັນເປັນ ມັກເປັນກໍ ມັນເປັນນຳແບບວ່າ ເອີ້ນວ່າເປັນນຳເຊື້ອເຮົາມາເລີຍເນາະ. ກິນ ນ້ອງກິນແຊບ. ມື້ນີ້ ເອົ້າ ກິນບາດນີ້. ເອົາ ເນາະ. ອັນນີ້ເປັນພີ່ນ້ອງບໍ່ນີ້? ມັກມາຫຼິ້ນຢູ່ນີ້ຕະຫຼອດ. ອັນນ້ອງຜູ້ໜຶ່ງໄປໃສ? ອາມີໄປໃສລະ? ໄປອົວຊີ. ໄປອົວຊີ. ຄືຄຳຕຸກໄດ້ມາຕະຫຼອດແຫຼະ ແບບວ່າເດັກນ້ອຍຊ່ຳນີ້ລະເຂົາຈື່ເນາະ ເວລາເຮົາຂີ່ລົດມາລະເຂົາແລ່ນນຳມາເດ້ ແບບເຂົາຮູ້ຈັກເຮົາຫັ້ນນະ ເຂົາມັກມາຕະຫຼອດເດ້ ເຂົາມັກມາອິນຢູ່ນີ້ຕະຫຼອດ. ຫຼາຍຄົນເດັກນ້ອຍຊ່ຳນີ້ ຊ່ຳອັນຜູ້ນ້ອຍນີ້ເນາະ ຫຼາຍ ບາງມື້ນີ້ເຕັມເລີຍ. ແຕ່ເຂົາເຫັນ ບາງເທື່ອເຂົາຢູ່ແຖວທາງລົດ ເຫັນເຂົາຂີ່ລົດກາຍມາ ເຂົາແລ່ນມາທາງນີ້ ແລ່ນລັດມາຖ່າຍທາງນີ້. ເຮົາຢູ່ເຮືອນ ເຮົາຢູ່ບ້ານ ບ້ານແບບນີ້ຈະຮູ້ຈັກກັນຫຼາຍຄົນເນາະ ບໍ່ຄືຢູ່ໃນເມືອງເດ້. ຢູ່ໃນເມືອງນີ້ສ່ວນຫຼາຍແບບເຮົາກໍຈະຢູ່ໃຜຢູ່ມັນເລີຍ ມັນເປັນເຮືອນ ເຂົາບໍ່ໄດ້ສົນໃຈໃຜເນາະ ແຕ່ວ່າເຮົາຢູ່ເຂດນອກຈັ່ງຊີ້ ເຂົາຈະຮູ້ຈັກກັນໝົດຊີ້ນະເນາະ. ຕັກໂລດໄດ້ໃຈ. ເຜັດບໍ່? ຮະ? ລາວກໍໃສ່ຫຼາຍຢ່າງຢູ່ນີ້ ມີທັງໝາກຖົ່ວ ໝາກເລັ່ນ ໝາກກອກ ມີໝົດ. ສົ້ມຫວານເອົາຕຳ. ຄລິບນີ້ກະມາກິນຕຳນຳຢູ່ນ້ອງພຸ້ນເນາະ ບໍ່ໄດ້ຊື້ຕຳມາແຕ່ພຸ້ນ ດີໄປຊື້ມາແລ້ວນ້ອງໄປຊື້ອີກ ວິດກັນຢູ່ທາງລົດມື້ກີ້ນີ້ ເຮົາຊື້ມາແລ້ວ ພີ່ນ້ອງ ພໍດີເຂົາເຈົ້າໄປຊື້ເນາະ ກໍເລີຍວ່າຊື້ຕຳອັນນີ້ ຕຳ ຈະເປັນຕຳ ຄືວ່າຕຳເຂົ້າປຽກເນາະ ເສັ້ນເຂົ້າປຽກ ໜ້າຈະມີແຕ່ເສັ້ນຕຳເຂົ້າປຽກເນາະ ຕຳໝີ່. ດຽວຂໍອະນຸຍາດນັ່ງກິນຕຳກ່ອນບາດໜຶ່ງເນາະ ດຽວໄວ້ເຈີໃນຄລິບໜ້າເນາະ ກິນເຂົ້າ. ເອົາ ພີ່ນ້ອງເນາະ ມາຫຼິ້ນນຳນ້ອງໃຈເພິ່ນເນາະ ມື້ນີ້ນ້ອງໃຈກໍຖືວ່າມາກິນຕຳເຕັມທີ່ມື້ນີ້.